ຂໍໂທດນຳ ເວລາໜ້າໜາວນີ້ມັນບໍ່ໜາວ ປະໂທ ບໍ່ນີ້ຕຸ ໜາວແລ້ວ ຈັກເຮັດບໍ່ໄດ້ ບໍ່ເປັນແນວເຮັດ ບໍ່ຈັກຄວາມເຮັດ ບໍ່ຈັກຄວາມຫາ ສຸດແຕ່ສູ້ ແຕ່ມັນບໍ່ມີ. ພໍຍາມເດືອນນີ້ແຫຼະ ລາວມາມຸງໂຕນີ້ອີກນີ້ ຢາກຂຶ້ນໄປມຸງພຸ້ນກໍມຸງບໍ່ໄດ້ນັ້ນເນາະ. ຝົນສາດເຂົ້າມານີ້ບໍ່ຕ້ອງເວົ້າເຖິງເດ້ພີ່ນ້ອງ ປຽກເບິດນີ້. ຝົນຕົກຍາມໃດມັນບໍ່ນັ່ງໄຫ້ຢູ່ບໍ່ຕຸ? ຮະ? ນັ່ງໄຫ້ແລ້ວ ຈັກຊິເຮັດບໍ່ໄດ້ລູກເອີຍ. ມັນຄຳ ອ່ະເນາະພີ່ນ້ອງ ເປີດພາບພ້ອມກັບບັນຍາກາດຄ່ອຍຄ່ຳລົງແລງເນາະ. ໃນຂະນະນີ້ເປັນເວລາພີ່ນ້ອງເອີຍ 6 ໂມງ ແຕ່ກໍຍັງບໍ່ທັນໄດ້ຄ່ຳທັນໄດ້ມືດເນາະ. ພໍດີພີ່ນ້ອງເພິ່ນເນາະ ທາງ FC ພີ່ນ້ອງເພິ່ນກໍຄອມເມັນມາຫາທາງບ່າວຕູນວ່າ ບ່າວຕູນເອີຍ ວ່າຊັ້ນ ເຂົ້າໄປເບິ່ງແດ່ເດີ ທາງແມ່ເຖົ້າຄົນໜຶ່ງ ວ່າຊັ້ນ ຜູ້ເພິ່ນຢູ່ຜູ້ດຽວນັ້ນ ວ່າຊັ້ນ ເຮືອນຊານລາວເຊເຕະເຊະຢູ່ ວ່າຊັ້ນ. ຊິແມ່ນຫຼັງນັ້ນແຫຼະ ບ່າວຕູນເບິ່ງນີ້ ເພາະວ່າມັນໃກ້ກັນກັບເຮືອນນ້ອງປິກເພິ່ນເນາະ. ຖືວ່າໜັກໜ່ວງທະນວງໃນຢູ່ເນາະ ຕາມທີ່ເຫັນນັ້ນແຫຼະພີ່ນ້ອງ ສະພາບເຮືອນຊານ ທາງບ່າວຕູນກໍຍັງບໍ່ເຄີຍເຂົ້າມາຈັກເທື່ອ. ກໍຄືຢູ່ບ້ານດຽວກັນກັບທາງບ້ານນ້ອງພອນເນາະ ຫຼືວ່າບ້ານເທີມໃຫຍ່ ເມືອງພະລານໄຊ ແຂວງສະຫວັນນະເຂດ ພີ່ນ້ອງ. ທາງບ່າວຕູນຊິເຂົ້າໄປຢ້ຽມຢາມຖາມຂ່າວເບິ່ງກ່ອນວ່າ ເປັນໄປເປັນມາຈັ່ງໃດ. ໜ້າຊິແມ່ນໂຕນີ້ບໍ່ ບ່າວໄລເພິ່ນເຂົ້າມາຖ່າຍ ຫຼືວ່າສຳພາດທາງແມ່ຕູ້ເພິ່ນເນາະ. ດຽວບ່າວຕູນຊິໄປເບິ່ງກ່ອນພີ່ນ້ອງ ໄປຢ້ຽມຢາມທາງແມ່ຕູ້ ແລ້ວກໍຊິເອົາໝີ່ນີ້ລະໄປຕ້ອນ ພໍໄດ້ກິນໄດ້ຫຍ້ຳເນາະ. ດຽວໄປເບິ່ງນຳກັນນະພີ່ນ້ອງ ວ່າເປັນຈັ່ງໃດແດ່ເນາະ. ເຮືອນລາວກໍໜັກອີ່ຫຼີໄດ໋ພີ່ນ້ອງເອີຍ ຄືເຫັນນັ້ນແຫຼະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີອີກຮອບໜຶ່ງເດີພີ່ນ້ອງ. ສຳບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເດີພີ່ນ້ອງເດີ. ເອົາ ເປັນຈັ່ງໃດ ທາງບ່າວຕູນຊິພາພີ່ພານ້ອງເຂົ້າໄປເບິ່ງນຳກັນອີກເທື່ອໜຶ່ງເນາະ. ທາງບ່າວຕູນກໍບໍ່ເຄີຍຖ່າຍທາງແມ່ຕູ້ເພິ່ນຈັກເທື່ອ ກໍຖືວ່າເອົາບຸນນຳກັນວ່າຊັ້ນຊະພີ່ນ້ອງເອີຍ ຜູ້ເຖົ້າເພິ່ນເນາະ. ໂອ້ ຢູ່ກັນຈັ່ງໃດເດພີ່ນ້ອງເອີຍ ຢູ່ນຳກັນຈັກຄົນເດ ອັນນະ ໄປເບິ່ງກ່ອນເດີພີ່ນ້ອງ. ໂອ້ ຖືວ່າໜັກຄືດີນະ ເຮືອນເພິ່ນນີ້ກໍໄດ້. ເອົາ ໂອ້ຍ ເບິ່ງກ່ອນເດີພີ່ນ້ອງ ບ່າວຕູນຊິຍ່າງອ້ອມໆເບິ່ງກ່ອນ ດຽວຈັກໜ່ອຍພາບບັນຍາກາດມັນຊິບໍ່ງາມເນາະ ເພາະວ່າຄ່ອຍຄ່ຳລົງແລງ. ນີ້ແຫຼະ ຄືເຫັນນີ້ແຫຼະ ມາມຸມນີ້ກ່ອນ ເພິ່ນຢູ່ບໍ່ເດ້ເນາະ. ເບິ່ງໃຫ້ພີ່ນ້ອງເອີຍ ມີຄົນຢູ່ເຮືອນຢູ່ບໍ່? ເຮັດຫຍັງຢູ່ເດ້ຕູ້ເອີຍ? ຫາເຮັດຫຍັງ? ຢູ່ກັບໃຜນີ້ນະ? ຢູ່ຜູ້ດຽວ. ຢູ່ຜູ້ດຽວ. ລູກເຕົ້າເດ້ຊັ້ນ? ບໍ່ມີ. ບໍ່ມີ. ອ້າວ ຊ່າງວ່າແທ້ບາດນີ້. ລູກຜົວເດ້? ຜົວກໍບໍ່ມີ. ຜົວກໍບໍ່ມີ. ຢູ່ໂຕຄົນດຽວ. ຂໍອະນຸຍາດຂຶ້ນແດ່ເດີ. ໂດຍ. ຂຶ້ນໄດ້ຢູ່ເນາະ? ໄດ້ຢູ່. ອຶບ ໂອ້ຍ ຄືຈັ່ງວ່າຢູ່ຄັກແນ່ອີ່ຫຼີພີ່ນ້ອງເອີຍ. ແນ່ທຸກລູກເອີຍ. ຮະ? ແນ່ທຸກ. ທຸກຍາກບໍ່? ໂອ້ ເບິ່ງແດ່ເຮືອນລາວນະພີ່ນ້ອງເອີຍ. ລູກບໍ່ມີເຕົ້າ ບໍ່ມີຜົວ. ບໍ່ມີລູກບໍ່ມີເຕົ້າ. ລູກຜົວກໍບໍ່ມີ. ບໍ່. ເປັນຈັ່ງໃດທີ່ມາທີ່ໄປ ຈັ່ງວ່າບໍ່ມີລູກມີເຕົ້າ ບໍ່ມີຜົວ? ບໍ່ຈັກ. ບໍ່ໄດ້ຜົວບໍ່? ບໍ່. ຫຼືວ່າແນວໃດ? ບໍ່ມີຄອບຄົວມາກ່ອນຊີ້ບໍ່? ມີ ຫາກອັນບໍ່ມີລູກແລ້ວລາວປະ. ທາງແມ່ຕູ້ນີ້ເຄີຍມີຜົວມາກ່ອນ? ມີ ນັ້ນແຫຼະ ຈັ່ງວ່າເຄີຍມີຢູ່. ເອີ ເອົາ ພີ່ນ້ອງເອີຍ ທາງບ່າວຕູນຂໍອະນຸຍາດເດີ ຂໍອະນຸຍາດ ອັນ ເອົາເລີຍລູກເອີຍ. ເຮົາຊື່ບ່າວຕູນເດີ ເຮົາຊື່ບ່າວຕູນ. ທາງແມ່ຕູ້ຊື່ຫຍັງນະ? ຂໍໂທດ. ຈຳປີ. ຮະ? ຈຳປີ. ແມ່ຕູ້ຈຳປີ. ເອີ. ໂອ້ ຈັກປີແລ້ວຕູ້? ອາຍຸເຈົ້ານະ? ບໍ່ຈັກອັນນັ້ນ. ບໍ່ຮູ້ເລີຍ. ບໍ່ຮູ້. ອໍ ແມ່ຕູ້ຈຳປີ. ທາງແມ່ຕູ້ນີ້ຢູ່ເຮືອນນີ້ຜູ້ດຽວເນາະ? ອັນນີ້ເປັນເຮືອນເຈົ້າເອງເລີຍບໍ່? ເອີ. ໂອ້ ແລ້ວບັດນີ້ລະ ທາງແມ່ຕູ້ນັ້ນເຄີຍມີຄອບມີຄົວມາກ່ອນ ແລ້ວບັດນີ້ຜົວປະບໍ່? ສາເຫດທີ່ຜົວປະນີ້ ຍ້ອນບໍ່ມີລູກໃຫ້ເພິ່ນ. ເອີ. ເພິ່ນກໍເລີຍປະບໍ່? ປະ. ໂອ້ ປະແຕ່ດົນແລ້ວ. ດົນແລ້ວ ລະເອົາເມຍໃໝ່ຈົນໄດ້ລູກສາມຄົນແລ້ວ. ໂອ້. ໄດ້ລູກເຂີຍກໍໄດ້ ລູກໃພ້ກໍມີ. ຫຼັງຈາກທີ່ເພິ່ນປະກັບແມ່ຕູ້ໄປນີ້. ອັນນີ້ອັນລາວເສຍແລ້ວ. ບັດນີ້ລາວເສຍແລ້ວ. ເອີ ເຫຼືອແຕ່ລູກເພິ່ນບັດນີ້. ຍັງແຕ່ເມຍແລະລູກ. ອັນວ່າອັນທາງແມ່ຕູ້ເອົາກັນກັບອັນຜູ້ຜົວເກົ່ານັ້ນ ເອົາກັນມາຈັກປີນະ? ໄດ້ 10 ປີໄດ້. ເອົາກັບເຈົ້າຫັ້ນນະ? 10 ປີ. ບໍ່ເຄີຍມີລູກນຳກັນຈັກຄົນເລີຍ? ບໍ່. ອໍ. ແລ້ວປະຜົວແລ້ວພໍດີແຮງຊູໜັກ ດຽວນີ້ ອັນນີ້ຕານີ້ກໍບໍ່ເຫັນຮຸ່ງ. ເປັນຫຍັງອັນນັ້ນຕຸ? ບໍ່ຈັກ ອັນນີ້ກໍແຂງນີ້ ບໍ່ເປັນນັ່ງຄົດໄດ້ນີ້ໄດ້. ຮະ? ບໍ່ເປັນນັ່ງຄົດເລີຍ. ນັ່ງຂັດສະມາດຄືເຮົານີ້ບໍ່ໄດ້ບໍ່? ບໍ່ໄດ້ ຄົດຢາກລຸກນີ້ກໍພໍແຮງນີ້. ເອີ. ໝົດຊ່ອງເບື້ອງນີ້ແຫຼະບັດນີ້. ບໍ່? ພີ່ນ້ອງເອີຍ ເອົາ ເວົ້າຂໍອະນຸຍາດນຳພີ່ນ້ອງ ບ່າວຕູນຊິຕັ້ງກ້ອງ ເຮົາຂໍອະນຸຍາດເດີຕູ້ເດີ. ເອົາເລີຍ. ຕັ້ງກ້ອງນັ່ງລົມກັບແມ່ຕູ້ກ່ອນຈັກໜ້ອຍໜຶ່ງ ພີ່ນ້ອງເອີຍ ຟັງໄປຟັງມາແລ້ວກໍເປັນຕາດູໂຕນລາວແທ້ໆ ອັນນີ້. ກິນເຂົ້າກັບຫຍັງມື້ນີ້? ອັນຊື້ກະດູກແຕ່ມື້ວານນີ້. ຊື້ກະດູກແຕ່ມື້ວານນີ້. ແລ້ວແກງເຊົ້ານີ້ແຫຼະ. ແກງມື້ເຊົ້ານີ້. ເອີ ເອົາ ເຮົາມາຢ້ຽມມາຢາມຄັ້ງແລກ ເຮົາກໍຊື້ໝີ່ຊື້ຫຍັງແລ້ວມາຕ້ອນ ພໍໄດ້ຕົ້ມເດີຕູ້ເດີ. ໂດຍ. ເອີ ເອົາ ພໍໄດ້ຕົ້ມໄດ້ກິນເນາະ ຢູ່ຜູ້ດຽວ. ເອົາ ສະບາຍດີອີກຄັ້ງໜຶ່ງເດີຕູ້ເດີ. ສະບາຍດີພີ່ນ້ອງແດ່ເດີ ທາງ FC ເພິ່ນເບິ່ງຢູ່ເດີ. ໂອ້ຍ ພີ່ນ້ອງເອີຍ ຢູ່ຄົນດຽວ ເຄີຍມີຜົວມາແລ້ວ ຢູ່ນຳກັນ 10 ປີນີ້ກໍບໍ່ມີລູກ ບໍ່ມີເຕົ້ານຳກັນຈັກຄົນ ແລ້ວບັດນີ້ທາງຜູ້ຜົວນະປະເນາະ ທາງແມ່ຕູ້ກໍເລີຍບໍ່ໄດ້ເອົາຜົວຕໍ່ບໍ່? ບໍ່. ຢູ່ຄົນດຽວບາດນີ້. ຢູ່ຄົນດຽວ ບໍ່ເອົາຫຍັງ. ເອົາກໍຄືເກົ່າຫັ້ນແຫຼະ ເຂົາປະຄືເກົ່າຫັ້ນນະ ມັນບໍ່ມີລູກ. ເພິ່ນກໍບໍ່ຢາກມາເອົານີ້ເນາະ ເພາະວ່າທາງແມ່ຕູ້ມີລູກບໍ່ໄດ້ເນາະ. ເປັນຫຍັງຫັ້ນນະ ຈັ່ງວ່າມີລູກບໍ່ໄດ້? ອັນເຈັບໂຊນີ້ແຫຼະນີ້ ກໍເຈັບໃນທ້ອງນີ້ ກໍເລີຍບໍ່ມີລູກ. ບັດນີ້ແຮງໂຊ ແຂ້ງຂານີ້ກໍມັນແຂງເກເລຢູ່. ແຂ້ງຂາມັນແຂງເກເລຢູ່. ແລ້ວກໍນີ້ກໍຮ້ອນນີ້ ໄປອາບນ້ຳແລ້ວ. ເປັນຫຍັງຈັ່ງວ່າຮ້ອນ? ບໍ່ເຄີຍໄປຫາໝໍຈັກເທື່ອ? ໃຜຊິໄປຫາ? ໄປກໍໄປບໍ່ໄດ້ນຳເນາະ. ບໍ່ໄດ້. ໂອ້ ແມ່ເວົ້າຂໍໂທດນຳຕູ້ ແມ່ຕູ້ເປັນຄົນບ້ານນີ້ເລີຍບໍ່? ບ້ານນີ້. ບ້ານນີ້ເນາະ. ໂອ້ ອັນຍາດຕິພີ່ນ້ອງເດ້ຊະ? ໂອ້ ພີ່ນ້ອງກໍຄອບຄົວເຂົາລູກເອີຍ. ພີ່ນ້ອງຄອບຄົວເພິ່ນ. ວ່າຊ່ຳນັ້ນກໍຮູ້ຈັກລະ. ໂດຍ ເວົ້າງ່າຍໆກໍເພິ່ນກໍຢູ່ຄອບຄົວໃຜຄອບຄົວມັນເນາະ. ທາງແມ່ຕູ້ນີ້ກໍຢູ່ຜູ້ດຽວເນາະ. ຜູ້ດຽວ. ບັດຍາມ ພໍ່ຂໍໂທດນຳຕູ້ ອັນເຮືອນຟ້າລົງຝົນຕົກມາ ມັນບໍ່ປຽກເບິດບໍ່ນີ້? ເຄີຍ ມັນບໍ່ປຽກກໍປຽກ ອັນນີ້ກໍກູໄວ້ ແລ້ວກໍຢືນຢູ່. ເອີ ບັດເຊົ້າຕົກແລ້ວກໍເອົາເຊືອກເອົາແພແລ້ວກໍເຊັດໆ ແລ້ວກໍປູຜ້າຫົ່ມແລ້ວກໍນອນ. ແນວນັ້ນແຫຼະ 4 ປີນີ້ແຫຼະ ຢູ່ເຮືອນຫຼັງນີ້. ແຕ່ກ່ອນຢູ່ໃສຊະ? ອັນແພ ແລ້ວກໍພໍດີປົກໂຕນີ້ ກໍ 4 ປີ 5 ປີແລ້ວ ຄັນໝົດນ້ຳມັນ ປີນີ້ຫັ້ນກໍ 5 ປີແລ້ວແຫຼະ. ຢູ່ນຳກັນ ກັບເຮືອນຫຼັງນີ້ນີ້ມາ 4-5 ປີແລ້ວ. ຮາກຫຍ້າມັນເປັນເປື່ອຍ ແລ້ວກໍອັນນັ້ນ ປູກຫັ້ນຂຶ້ນ ຄັນປູກບໍ່ຂຶ້ນກໍບໍ່ປານໃດດອກ. ປວກມັນຂຶ້ນເຮືອນ ກັດໄມ້ກັດຕອກ ຄັກເບິດແຫຼະ. ກັດຫັ້ນຫຍ້າຫັ້ນແຍ. ໂອ້ ບໍ່ໄດ້ມີຫຍັງເລີຍເດ້ພີ່ນ້ອງເອີຍ ເຮືອນຊານສະພາບເຮືອນລາວຄືເຮັດນັ້ນແຫຼະ ເບິ່ງເອົາໂລດ ບໍລິເວນຂ້າງໆ ຝາເຮືອນ ມຸມນີ້ກໍບໍ່ມີນີ້ເນາະ ໄຜ່ຫຍ້າເນາະ. ບໍ່ມີ. ເວລາຟ້າລົງຝົນຕົກມານີ້ປຽກເບິດເລີຍ. ປຽກໝົດເລີຍ. ບໍ່ມີຮອດໝ່ອງນອນຊ້ຳ. ອັນນີ້ໃຄໄດ້ແຫຼະ ຂ້ອຍໃຊ້ຕົວນີ້ແຫຼະ. ພໍໄດ້ໃສ່ ພໍໄດ້ອັນ ຢູ່ໝ່ອງນີ້. ອັນເດືອນ 6 ເດືອນ 7 ໂອເຄ ເດືອນ 5 ຫັ້ນ ໝ່ອງມີແຕ່ໝ່ອງໃນນີ້ໂລດ ໃນນີ້ບໍ່ມີຫຍ້າ ບໍ່ມີໄປທາງເລີຍນີ້. ອໍ ຊ່ວງ ມີແຕ່ໝ່ອງອັນນີ້. ຊ່ວງເດືອນ 4 ເດືອນ 5 ທີ່ຜ່ານມານີ້ ແມ່ຕູ້ຫາກະມຸງໂຊນນີ້. ມຸງເດືອນຕົວນີ້. ມຸງຝັ່ງນີ້ ເດືອນ 6 ນີ້ໂລດ. ຫວ່າງເດືອນ 6 ນີ້. ຕົວນີ້ນະຍັງບໍ່ທັນມີແມ່ນບໍ່? ຍັງບໍ່ທັນໄດ້ເອົາຫຍ້າມາມຸງ. ບໍ່ແລ້ວ ອັນນີ້ຮູ້ຈັກວ່າຝົນນີ້ມັນຊິແຫ້ງໄປມາໜ້າແລ້ວວ່າກັນ. ໂອ້ຍ ຂ້ອຍນີ້ຊິປຽກເລີຍແຫຼະ ແລ້ວກໍໄປຕັດໄມ້ ມືນີ້ແຂງ ມືນີ້ຊອຍ ນີ້ຊອຍຕັດໄມ້ນີ້ເດ້. ຕັດໄມ້ມາມັດ ນັ້ນ ເພິ່ນພວກອັນນີ້ມັນນີ້ບໍ່? ພວກ ໂດຍ ແປພວກຄືມັນນີ້. ແລ້ວກໍໃຊ້ນີ້ ແລ້ວກໍຄ່ອຍເອົາຫຍ້າ ຊື້ຫຍ້າເຂົາໄປຂາຍຫັ້ນ ແລ້ວກໍມຸງ. ພໍໄດ້ມຸງ. ໂອ້ ກໍໄດ້ໄລ່ສອງຝ່າຍນີ້. ແຕ່ກໍຍັງບໍ່ເຕັມເນາະ. ບໍ່ເຕັມ. ຝັ່ງທາງນີ້ນຳອີກແດ່ບາດນີ້. ມີຢູ່ນັ້ນ ໄດ້ເຈັດແປດການຫັ້ນ ຫາກວ່າມັນມຶແຫ້ງແລ້ວນີ້ຈັບບໍ່ໄດ້ ຊິນວງຂຶ້ນນີ້ຢ້ານຕົກ. ຊິຂຶ້ນຫຼັງຄານີ້ ຢ້ານມັນຕົກ. ຢ້ານຕົກເລີຍ. ເປັນຫຍັງມືເຈົ້ານັ້ນນະ? ກະໂຊນີ້ນີ້. ຮະ? ນີ້ ເບິ່ງອັນນີ້ຫັ້ນໜັກ. ຂ້າງໜຶ່ງນີ້. ເອີ ນີ້ຂ້າງນີ້. ໄປ ມັນເຈັບບໍ່ຕຸ? ເຈັບກໍເຈັບ ມັນຊະມຸນ ຊະມຸນ ແລ້ວກໍມັນຮ້ອນ ແລ້ວຄືເພິ່ນໂຈດນີ້. ມັນມຶນ. ມັນມຶນແຂ້ງມຶນຂາ. ຊີກດຽວນີ້. ໂດຍ. ຂ້າງນີ້ກໍເຈັບ. ທັງແຂນນີ້ໄດ໋. ອັນນີ້ ມຶນຄືກັນບໍ່? ມຶນຄືກັນ. ອັນນີ້ຄັນຕາເວັນພຽງນີ້ແລ້ວກໍມັນເປັນແລ້ວລະ ມັນຂຶ້ນແລ້ວລະ. ເອີ ເວົ້າແລ້ວກໍຄ່ອຍຄ່ຳແລງລົງມາແຫຼະ ແມ່ນເລີ່ມປວດເລີ່ມເຈັບ. ທັງແຂ້ງກໍຄືກັນ ປວດຄືກັນ. ປວດຄືກັນ. ເປັນຊີ້ມາດົນລະບໍ່? ໂອ້ຍ ໄດ້ຫັ້ນ 4-5 ປີແລ້ວ. 4-5 ປີແລ້ວ. ໂຕ ຮັກຢູ່ ເຮັດແນວໃດໂຕ ບໍ່ມີໃຜເປັນປົວ. ບໍ່ມີຜູ້ເຕັ້ນຜູ້ເບິ່ງນຳ. ບໍ່ມີຜູ້ຫາເງິນຫາຄຳເນາະ. ໂອ້ຍ ພີ່ນ້ອງ. ແຕ່ເຂົ້ານ້ຳຈຳປາກໍຂໍໄປກິນໄປນຳລູກນຳຫຼານ. ບໍ່ໄດ້ມີນາເຮັດບໍ່? ນາກໍບໍ່ມີ ໄຮ່ກໍບໍ່ມີ ຄັນມີນາມີໄຮ່ກໍບໍ່ມີຜູ້ເຮັດເອງ. ໂຕຄົນດຽວ. ໂອ້ຍເນາະ ພີ່ນ້ອງເອີຍ ແຕ່ລູກໂຕນແທ້ໆ. ອັນນີ້ມັນຢາກເປັນບວມບໍ່ຫັ້ນນະ. ໂລກຫຍັງ ຄົນເຖົ້າມັນກໍຫ່ຽວອັນນີ້. ໂລກຫຍັງບໍ່ຮູ້ເລີຍເດ້ ບໍ່ຮູ້ຊ້ຳ ພີ່ນ້ອງເອີຍ ວ່າເປັນຫຍັງທາງແມ່ຕູ້ເພິ່ນ. ມັນຂຶ້ນອະໄລອັນນີ້ກັນ. ບວມບໍ່? ເປັນບວມຫັ້ນ. ວ່າມັນເຈັບຫັ້ນນະ. ບາດເຈັບມາແຮງນີ້ບວມມາເລີຍບໍ່? ບວມມາເລີຍ ເມື່ອຍ ຕຳບິດຫັ້ນເມື່ອຍກ່ອນ ເມື່ອຍແລ້ວເປັນເມື່ອຍ ແລ້ວກໍ ໂອ້ ຂ້ອຍນີ້ມັນຈະເປັນບວມແລ້ວ ຂຶ້ນມາ ຂຶ້ນມາ ຂຶ້ນ ເບື້ອງນີ້ໄຄໆໄດ້ ເບື້ອງນີ້ບໍ່ໄດ້ເປັນປານໃດ. ນີ້ເບື້ອງນີ້ຫັ້ນ ຢາກເຕັມແລ້ວແຫຼະນີ້. ຊາມຶນເບິດເລີຍ. ພັງທາງນີ້ເນາະ. ເອີ ເອີ ທ້ອງນີ້ກໍບໍ່ເຫັນອັນນີ້ ມັນຍືງ ຍືງຂຶ້ນ ຍືງຂຶ້ນ ຄືກິນຫຼາຍ. ບໍ່ໄດ້ຫຼາຍປານໃດ ຊ່ຳຄືກິນຫັ້ນ. ອັນເວົ້າຂໍໂທດນຳຕູ້ ຖ້າສົມມຸດວ່າຍາມເຈັບຍາມເປັນກາງຄ່ຳກາງຄືນນີ້ ໃຜເປັນຄົນມາເບິ່ງເຈົ້າ? ບໍ່ມີໃຜມາເບິ່ງ. ຍາມເຈັບໄຂ້ໄດ້ປ່ວຍກາງຄືນນີ້ແຫຼະ. ເອີ ໄຫ້ວຽໆກໍບໍ່ມີໃຜຂຶ້ນ. ໄຫ້ຢູ່ໂຕຄົນດຽວກໍບໍ່ມີໃຜມາເບິ່ງ. ບັດນີ້ຂ້ອຍເຈັບຕານີ້ເດ້. ບັດລູກຫຼານເດ້ຊະ? ລູກຫຼານກໍເຂົາຢູ່ພຸ້ນ ຢູ່ເໜືອພຸ້ນ. ຢູ່ໃສຫັ້ນນະ? ອັນລູກຫຼານ ລູກອັນ ນ້ອງຫຼ້າເດ້ ມັນໄປນຳພໍ່ມັນ ໄປຊູເມຍຢູ່ພຸ້ນ ແລ້ວກໍເຂົາເອົາແລ້ວ ລູກເອົາຜົວ ເອົາລູກເອົາເມຍ ຢູ່ເໜືອພຸ້ນ ຢູ່ຜູ້ດຽວ ດຽວ. ໄປນີ້ກໍລຳບາກເດ້ນີ້ເນາະ. ໂອ້ຍ ບໍ່ລຳບາກ. ພໍເຂົ້າໃຈໄດ້ພີ່ນ້ອງ ທາງເຮົາກໍເຄີຍເຈັບຄືກັນນີ້ ເຈັບຕີນເຈັບຂໍ້ນີ້ ເຮົາກໍຍັງບວມດຶງຢູ່ນະ. ນີ້ ແລ້ວລູກກິນໄປຍັງ? ເຮົາໄປ ເຮົານະກໍຊື້ຢາມາກິນ ແຕ່ກໍຍັງບໍ່ເຊົາຄັກ. ຫາກແຕ່ວ່າເພິ່ນເອີ້ນ ອັນເຂົາວ່າເປັນປະຫຼົງຂໍ້ເຮົານະ ແລ້ວເຮົາໄປເອັກໂກ ໄປເອັກຊະເຣເບິ່ງນັ້ນ ມັນມີນ້ຳຂັງຢູ່ໃນຂໍ້ແຂ້ງເຮົານີ້. ມັນເຈັບບາດນີ້. ນີ້ແຫຼະ ເຮົາກໍຈັ່ງວ່ານະ ກິນຫຍັງກໍຄະລຳເຮົານະ. ກິນນະໄປນີ້ ບໍ່ໄດ້ຄະລຳປານນັ້ນ. ມັນຄະລຳ ມັນຄະລຳບໍ່ໄດ້ເນາະຕູ້ເນາະ. ມັນບໍ່ມີຫັ້ນ ແນວກິນ ມັນບໍ່ມີຫັ້ນ ບໍ່ໄດ້ກິນຢາກິນໄປຫັ້ນ ກິນໄປເລີຍ ມັນຈະເປັນແນວໃດເປັນ ມັນຢາກຕາຍຕາຍ. ເອົ້າ ຢ່າເວົ້າຊັ້ນກວ່າ. ອະໄລເດ້ລູກ. ອຸກອັ່ງເອົ້າບໍ່ຕຸ? ອຸກໃຈເນາະ. ກະເທີນທຸກ. ໂອ້ຍ ມັນຈະເປັນແນວໃດເປັນ. ມັນຢາກເປັນແນວໃດກໍໃຫ້ມັນເປັນ. ລູກຫຼານແຫຼະ ຢູ່ນຳລູກນຳຫຼານແຫຼະ. ອ້າວ ລູກຫຼານກໍຄືວ່າອັນແຫຼະ ເພິ່ນກໍມີຄອບມີຄົວເພິ່ນຕິ. ນານໆເພິ່ນມາເບິ່ງທີບໍ່? ນານໆມາຢ້ຽມທີ. ໄປຫຍັງວະ? ໄປຫຍັງໂຕເອົາລູກ? ອໍ ແບບວ່າດົນໆເພິ່ນມາຢ້ຽມແມ່ຕູ້ບໍ່? ມາຢາມນະ ອັນນັ້ນມັນເຖິງແລ້ວ. ແຕ່ວ່າເພິ່ນວ່າສຳຄັນນີ້ແມ່ນນີ້ແຫຼະ ຜູ້ຢູ່ນຳນີ້ບໍ່ມີເນາະ. ຍາມເຈັບຍາມເປັນກາງຄ່ຳກາງຄືນມານີ້ ນອນຮ້ອງໂອຍໆຢູ່ກໍບໍ່ມີໃຜມາເບິ່ງ ລາວວ່າ. ຍາດຕິພີ່ນ້ອງກໍຄືເວົ້າຫັ້ນແຫຼະ. ນ້ອງແມ່ຕູ້ເດ້ຊະ ມີຢູ່ບໍ່? ອັນນ້ອງຫຼ້າຫັ້ນ ຂ້ອຍວ່າ ອໍ ທີ່ເພິ່ນໄປຊູເມຍຢູ່ພຸ້ນ. ຜູ້ຊາຍບໍ່? ຜູ້ຊາຍ. ແລ້ວບັດນີ້ທາງເອື້ອຍເດ້ ມີບໍ່? ເອື້ອຍກໍນະວ່າແມ່ຄຳຫຼ້າຫັ້ນເດ້. ບໍ່? ກໍເຮືອນຊາວພອນຫັ້ນ. ແມ່ຄຳຫຼ້າ. ເຮືອນຊາວ ອັນ ເຮືອນຊາວພອນຫັ້ນເດ້. ໃກ້ເຮືອນຊາວພອນ. ຫຼັງໃດນະຕຸ? ໂອ້ຍ ຫຼັງນ້ອຍໆຫັ້ນເດ້. ຫຼັງນ້ອຍໆ ລຸ່ມລົງໄປຫັ້ນບໍ່? ບໍ່. ຫຼັງໃດຊະ? ເທິງໆນີ້ ເທິງຊາວພອນນີ້. ເທິງຂຶ້ນມາ. ບໍ່? ຖາມຊາວພອນມັນກໍບອກລະ. ພາກທາງໄປຫັ້ນບໍ່? ລາວຢູ່ຜູ້ດຽວແລ້ວນະ? ເອີ. ອໍ ເອື້ອຍຂ້ອຍ ເອື້ອຍບໍ່ອັນນັ້ນນະ? ເອື້ອຍມັນມາຊ່ອງເຂົານີ້ເດ້. ໂອ້ໂຫ ພີ່ນ້ອງເອີຍ ພີ່ນ້ອງຈຳໄດ້ບໍ່? ອັນທີ່ມີຕູ້ ອັນລາວມາຕອນນັ້ນຂາຍເຫັດ ຫຼືວ່າຂາຍເຫັດໃຫ້ບ່າວຍາວນະ. ແມ່ນບໍ່? ເອື້ອຍເຈົ້າບໍ່? ຂາຍເຫັດ ເຫັດຫຍັງ? ເຫັດປວກ ລາວໄດ້ເຫັດປວກແຫຼະ ລາວຍ່າງມາ ລາວຊິເມືອເຮືອນແຫຼະ ລາວເລີຍແວະເຂົ້າໄປຫາໄທເຮົາ. ບໍ່ຈັກທອນ ບໍ່ຈັກ ທອນ ແຕ່ບັດນີ້ແຫຼະ ເຂົາເອີ້ນແມ່ຄຳຫຼ້າຫັ້ນແມ່ນໂລດ. ແມ່ນບໍ່? ພາກອັນທາງ ນີ້ ພາກໄປຊິ. ແມ່ນບໍ່? ເຮືອນລາວໃກ້ກົງມ່ວງຫັ້ນບໍ່? ເອີ ເອີ ອັນຫຼັງນ້ອຍໆຫຼັງໜຶ່ງຫັ້ນນະ. ອັນນັ້ນກໍຢູ່ຜູ້ດຽວບໍ່ນະ? ພໍດີວ່າລູກຊາຍມັນເປັນພໍ່ຮ້າງມາຢູ່ນາ. ໂອ້ ລູກເຂົາສີ່ຫ້າຄົນ. ເອີ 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 ລູກກໍຢູ່ທີ່ລູກ ຄືວ່າຫັ້ນແຫຼະ. ເອີ ພີ່ນ້ອງເອີຍ ຈຳໄດ້ແລ້ວບາດນີ້. ອັນນັ້ນນະຄືເອື້ອຍ ຄືເອື້ອຍແມ່ຕູ້ເນາະ ເອື້ອຍເຈົ້າເນາະ. ຈັກຊິອາໄສໃຜພີ່ນ້ອງເອີຍ ຍາມເຈັບເປັນອຸ່ນໆ ທາງພຸ້ນກໍເຖົ້າຄືກັນບາດນີ້. ທຸກຍາກຄືກັນວ່າຊັ້ນຊະພີ່ນ້ອງເອີຍ. ຖືວ່າໜັກຢູ່ເນາະ. ຂໍໂທດນຳ ເວລາໜ້າໜາວນີ້ມັນບໍ່ໜາວບໍ່ໂທບໍ່ນີ້ຕຸ? ໜາວແລ້ວ ຈະເຮັດບໍ່ໄດ້ ບໍ່ເປັນແນວເຮັດ. ບໍ່ຈັກຄວາມເຮັດ ບໍ່ຈັກຄວາມຫາ. ສຸດແຕ່ສູ້ ແຕ່ມັນບໍ່ມີ. ເອີ ບໍ່ມີແລ້ວໂຍ. ເອົາ ເອົາ ວ່າຂໍອະນຸຍາດພີ່ນ້ອງເອີຍ ນີ້ຄ່ຳມືດປືດຕາ ດຽວທາງບ່າວຕູນຊິຖ່າຍໃຫ້ພີ່ນ້ອງໄດ້ເບິ່ງນຳກັນເນາະ ໃນຍາມຊ່ວງຄ່ຳຄືນ ຫຼືວ່າຊ່ວງຄ່ຳໆ. ນີ້ກໍເປັນທີ່ນອນເນາະຕູ້ເນາະ. ກໍພໍໄດ້ສາດຜືນໜຶ່ງ ແລ້ວກໍກັບມຸ້ງ ໂດຍ ກາງຫຼັງໜຶ່ງເນາະ. ແລ້ວກໍຜ້າຫົ່ມມີຢູ່ບໍ່? ມີ ພໍໄດ້ຕຸ້ມຢູ່ເນາະ. ເອີ ສອງຜືນ ຜ້າຫົ່ມສອງຜືນ. ແຕ່ວ່າພີ່ນ້ອງເອີຍ ຄືເຫັນນັ້ນແຫຼະ ພຸ້ນ ອັນສັງກະສີນີ້ໃຜເອົາມາໃຫ້ນີ້? ອັນຈຸ ອັນຊ່ວຍຫາກ່ອນຫັ້ນ. ເອີ ໄປຊ່ວຍອັນເດືອນ 4 ເດືອນ 5 ຫັ້ນເດ້. ບໍ່? ນີ້ເບິ່ງແດ່ອີກ ອັນນີ້ອີກມຸມໜຶ່ງນີ້ ບໍ່ມີນີ້. ຊ່ວງໜ້າແລ້ງນະ ຕອນນັ້ນນະຍັງບໍ່ມີໂຕນີ້ເນາະ. ເອີ ແລະແມ່ຕູ້ມຸງໂຕນີ້ກ່ອນເນາະ. ເອີ ຂ້ອຍຊື້ຫຍ້າ ຊື້ຫຍ້າມາມຸງຢູ່ໝ່ອງນີ້. ພໍໄດ້ນອນໄປກ່ອນ. ເອີ ແລ້ວບັດນີ້ແລ້ວພໍຍາມເດືອນນີ້ແຫຼະ ລາວມາມຸງໂຕນີ້ອີກນີ້. ຢາກຂຶ້ນໄປມຸງພຸ້ນກໍມຸງບໍ່ໄດ້ນັ້ນເນາະ. ຝົນສາດເຂົ້າມານີ້ບໍ່ຕ້ອງເວົ້າເຖິງເດ້ພີ່ນ້ອງ ປຽກເບິດນີ້. ຝົນຕົກຍາມໃດມັນບໍ່ນັ່ງໄຫ້ຢູ່ບໍ່ຕູ້? ຮະ? ເອີ ນັ່ງໄຫ້ແຫຼະ ຈັກຊິເຮັດວ່າໃດລູກເອີຍ. ມັນຂະມັງແຫຼະເນາະ ຂະມັງແຮງອີ່ຫຼີ. ກາຍວ່າແຫ້ງກາຍ. ໂອ້ຍ ເບິ່ງໝໍ້ແຫ້ງແຕກກະໂປະຖ້ວຍບ່ວງ ຝາຂ້າງນີ້ກໍບໍ່ໄດ້ເຫຼືອຫຍັງເລີຍເນາະຕູ້ເນາະ. ຢ່າງບໍ່ໄດ້ແທ້ເນາະ ໃຫ້ໄລ່ສັງກະສີມາມຸງເນາະຕູ້ເນາະ. ສັງກະສີມາມຸງ ແລ້ວກໍແອ້ມຜ້າກະຕາດຈັບເຈືອເນາະ. ກໍຍັງໄຄກວ່າຢູ່ເດ້ເນາະ. ເອີ ໄຄ ຄັນຊ່ຳນັ້ນ. ເອີຍ ເອົາ ຈັ່ງຊັ້ນລະ ເຮົາບໍ່ລົບກວນເດີບັດນີ້ເດີ ໃຫ້ທາງແມ່ຕູ້ພັກຜ່ອນຊະເດີ. ເຮົາກໍຊິໄດ້ກັບກ່ອນແລ້ວບັດນີ້ເດີ. ໂດຍ ຢູ່ດີມີແຮງ. ສາທຸ ສາທຸ. ຂ່າວດີຈັ່ງໃດ ດຽວມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍມາ ດຽວເຮົາຊິມາແຈ້ງຂ່າວດີເດີ. ໂດຍ ໂດຍ ໄປ ສຳບາຍດີເດີ. ສຳບາຍດີ. ໂດຍ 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 ໄປພີ່ນ້ອງເອີຍ. ໂອ້ຍ ຖືວ່າຄັ້ງແລກເລີຍ ທາງບ່າວຕູນໄດ້ມາເຫັນນີ້ ກໍສຸດໆລະພີ່ນ້ອງ ຈັກຊິວ່າຈັ່ງໃດເນາະ. ນີ້ແຫຼະເຮືອນຊານ ບ່າວຕູນບໍ່ເວົ້າຫຼາຍຊະພີ່ນ້ອງ ເອົາພາບບັນຍາຍເນາະ. ຄືເຫັນນີ້ແຫຼະ ເຮືອນຊານລານແປ້ນເພິ່ນກໍໄດ້ ເບິ່ງເອົາພີ່ນ້ອງເອີຍ ບໍ່ໄດ້ມີຫຍັງຈັກດີ້. ເອົາ ພີ່ນ້ອງເອີຍ ທາງບ່າວຕູນກໍຖືວ່າໄດ້ເຂົ້າມາຫາ ແລະ ສຳພາດທາງແມ່ຕູ້ເພິ່ນເປັນຄັ້ງແລກເນາະ. ຈັ່ງໃດກໍຝາກພີ່ຝາກນ້ອງຊ່ອຍພິຈາລະນາທາງຄອບຄົວແມ່ຕູ້ເພິ່ນແດ່ເດີພີ່ນ້ອງເດີ. ຊົດຊ່ອຍໃນດ້ານໃດກໍຕາມແຕ່ພີ່ນ້ອງເອີຍ ຍິນດີ ທາງບ່າວຕູນກໍຍິນດີເປັນສະພານບຸນໃຫ້ເນາະ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາເນາະ. ສຳລັບຄລິບນີ້ບ່າວຕູນຈົບລົງພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຢູ່ດີມີແຮງ ພົບເຈີກັນ. ເອົາ ມີຂ່າວດີຈັ່ງໃດກໍບ່າວຕູນຊິເຂົ້າມາແຈ້ງຂ່າວແຈ້ງຂ່າວເນາະ ໃຫ້ກັບທາງແມ່ຕູ້ເພິ່ນ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສຳບາຍດີເດີ.